ສາມພະຍາງ ອັນເພາະວ່າສິ່ງເຫຼົ່າ ຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ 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 ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ພຸດທັງສະລະນັງຄັດສາມິ ພຸດທັງສະລະນັງຄັດສາມິ ທຳມັງສະລະນັງຄັດສາມິ ທຳມັງສະລະນັງຄັດສາມິ ສັງຄັງສະລະນັງຄັດສາມິ ສັງຄັງສະລະນັງຄັດສາມິ ທຸຕິຍຳປິພຸດທັງສະລະນັງຄັດສາມິ ທຸຕິຍຳປິພຸດທັງສະລະນັງຄັດສາມິ ທຸຕິຍຳປິທຳມັງສະລະນັງຄັດສາມິ ທຸຕິຍຳປິທຳມັງສະລະນັງຄັດສາມິ ທຸຕິຍຳປິສັງຄັງສະລະນັງຄັດສາມິ ທຸຕິຍຳປິສັງຄັງສະລະນັງຄັດສາມິ ຕະຕິຍຳປິພຸດທັງສະລະນັງຄັດສາມິ ຕະຕິຍຳປິພຸດທັງສະລະນັງຄັດສາມິ ຕະຕິຍຳປິທຳມັງສະລະນັງຄັດສາມິ ຕະຕິຍຳປິທຳມັງສະລະນັງຄັດສາມິ ຕະຕິຍຳປິສັງຄັງສະລະນັງຄັດສາມິ ຕະຕິຍຳປິສັງຄັງສະລະນັງຄັດສາມິ ຕິສະລະນະຄະມະນັງນິທິຕາ ສາທຸ ສາທຸ ໄດ້ພາກັນມາບຳເພັນບຸນບຳເພັນກຸສົນ ຢູ່ໃນວັດວາແຫ່ງນີ້ ຢູ່ໃນວັດວາສາສະໜາແຫ່ງນີ້ ຜູ້ລາງຄົນກະອາດຫາກໍມາເນາະ ຫາກໍມາເທື່ອທຳອິດ ຜູ້ລາງຄົນກະຖືວ່າມາເປັນປະຈຳ ກະຖືວ່າເປັນການສ້າງບຸນ. ບຸນຄືຫຍັງ? ເພິ່ນວ່າບຸນຄືເຫດແຫ່ງຄຸນງາມຄວາມດີ. ອັນນີ້ແຫຼະ ພວກເຮົາມາສ້າງເຫດແຫ່ງຄຸນງາມຄວາມດີ. ເປັນຫຍັງພວກເຮົາທ່ານທັງຫຼາຍຈຶ່ງຢາກມາເຮັດບຸນ ຢາກມາທຳບຸນ? ເພາະຫຍັງ? ເພາະວ່າເຮົາຢາກໜີຄວາມທຸກຫັ້ນນະ. ຄົນເຮົາຢາກໜີຄວາມທຸກ ຈຶ່ງມາສ້າງ ທຸກລົມຫາຍໃຈເຂົ້າອອກຂອງຄົນເຮົານີ້ ລ້ວນແຕ່ເປັນຄວາມທຸກທັງນັ້ນເລີຍ. ຟັງໄວ້ໃຫ້ດີໆ. ທຸກລົມຫາຍໃຈເຂົ້າອອກນີ້ ກໍລ້ວນແຕ່ທຸກທັງນັ້ນ. ສິ່ງໃດຈັ່ງວ່າຊັ້ນ? ແມ່ຂາວກໍລອງຫາຍໃຈເຂົ້າເລິກໆເບິ່ງ. ຫາຍໃຈເຂົ້າເລິກໆ ໃຫ້ມັນສຸດໆເລີຍ ຮູ້ສຶກຈັ່ງໃດ? ລອງເບິ່ງ ຮູ້ສຶກທຸກບໍ່? ຄືມັນໃຈຊິຂາດເລີຍເນາະ ຫາຍໃຈເຂົ້າ ຫາຍໃຈອອກເລິກໆເລີຍ ຫາຍໃຈອອກເລິກໆ ລອງເບິ່ງ ຊິຮູ້ສຶກຈັ່ງໃດ? ພຽງຊົ່ວຂະນະຫາຍໃຈ ເຮົາກໍຮູ້ແລ້ວວ່າມັນເຕັມໄປດ້ວຍຄວາມທຸກ. ທີນີ້ ຈຸດປະສົງທີ່ພວກເຮົາທ່ານທັງຫຼາຍຊິມາຫາວ່າ ເປັນຫຍັງຄວາມທຸກນີ້ມັນຈຶ່ງເກີດມີແກ່ພວກເຮົາທັງຫຼາຍ? ເປັນຫຍັງມັນຈຶ່ງເກີດມີແກ່ພວກເຮົາທັງຫຼາຍ? ເພິ່ນວ່າການທີ່ຄົນເຮົາມີຄວາມທຸກນັ້ນ ພວກເຮົາບໍ່ຮູ້ຈັກຕົນເອງ. ການພາວະນານີ້ເຮັດໃຫ້ເຮົາຮູ້ຈັກຕົນເອງ. ຄັນເຮົາຮູ້ຈັກຕົນເອງ ເຮົາກໍຈະເອົາຊະນະຄວາມທຸກໄດ້. ຮູ້ຈັກຕົນເອງຈັ່ງໃດ? ຢ່າງເຊັ່ນວ່າກາຍເຮົານີ້ມີຄວາມແກ່ເປັນທຳມະດາ. ຄັນເຮົາຮູ້ວ່າຈັ່ງໃດມັນກໍຕ້ອງແກ່ຢູ່ແລ້ວ ກາຍນີ້ ມັນກໍຈະບໍ່ເປັນທຸກ. ຄັນເຮົາຮູ້ທັນມັນ ຜູ້ລາງຄົນເວລາເຖົ້າແກ່ຊະລາ ມັນເກີດຄວາມທຸກ ເກີດຄວາມທຸກ ບໍ່ຢາກເຖົ້າ ບໍ່ຢາກແກ່ ບໍ່ຢາກເຈັບ ບໍ່ຢາກໄຂ້ ບໍ່ຢາກພັດພາກຈາກສິ່ງທີ່ຕົວເອງຮັກ ສິ່ງທີ່ຕົວເອງປາດຖະໜາ. ຕົວໃດມາເຮັດໃຫ້ທຸກບັດນີ້? ຄວາມຢາກມາເຮັດໃຫ້ເຮົາທຸກ. ຄວາມຢາກມາເຮັດໃຫ້ເຮົາທຸກ. ຄັນເຮົາຮູ້ວ່າຈັ່ງໃດຮ່າງກາຍນີ້ມັນກໍຕ້ອງແກ່ຢູ່ແລ້ວ, ເຮົາກໍສາມາດປ່ອຍວາງໄດ້, ມັນກໍຈະບໍ່ທຸກ. ຜູ້ລາງຄົນກໍປາດຖະໜາ ແລະ ມີຄວາມຄິດຢາກ ເຮັດຈັ່ງໃດຈັ່ງຊິບໍ່ຢາກເຖົ້າບໍ່ຢາກແກ່ ເຮັດຈັ່ງໃດ? ມັກຖາມພະ, ພະພຸດທະຮູບຕອບວ່າ ຄັນບໍ່ຢາກແກ່ນະ ກໍມີແຕ່ຕາຍກ່ອນຫັ້ນແຫຼະ ຈຶ່ງຊິບໍ່ແກ່. ນັ້ນສະແດງວ່າຄວາມແກ່ນັ້ນເປັນເລື່ອງປົກກະຕິ ເປັນເລື່ອງທຳມະດາຂອງສັງຂານ. ຈຶ່ງວ່າໃຫ້ພວກເຮົາທ່ານທັງຫຼາຍນີ້ນັ່ງພາວະນາ, ເອົາຂາຂວາເປັນຂາຊ້າຍ, ເອົາມືຂວາເປັນມືຊ້າຍ, ພິຈາລະນາຮ່າງກາຍເຮົາເບິ່ງ. ເພິ່ນວ່າຮ່າງກາຍນີ້ເຕັມໄປດ້ວຍຄວາມທຸກ ພວກເຮົາທ່ານທັງຫຼາຍ. ຢ່າງເຊັ່ນ ເຮົານັ່ງຢູ່ນີ້ແມ່ນທຸກບໍ່? ອິລິຍາບົດສີ່ ເພິ່ນວ່າ ຢືນຍ່າງນັ່ງນອນ ລ້ວນແຕ່ເປັນທຸກ, ນັ່ງຢູ່ນີ້ກໍເປັນທຸກເລີຍ. ອາດຕະມາສັງເກດເບິ່ງ ພາກັນຫຼັບຕາ ກໍລອງພິຈາລະນາເບິ່ງຕົນເອງວ່າ ນັ່ງຢູ່ນີ້ກໍເປັນທຸກ, ທຸກຈັ່ງໃດ? ເຈັບແຂ້ງປວດຂານີ້ແຫຼະ, ຄັນບ່ອນຫັ້ນບ່ອນນີ້ ມັນກໍເປັນເລື່ອງເກົ່າຢູ່ຫັ້ນແຫຼະ. ຄວັກຂວາຄວັກຊ້າຍ ເບິ່ງໄປເບິ່ງມາກໍຄືໂຕລີງນີ້ລະ. ນັ້ນແຫຼະ ຄວາມທຸກມັນເຂົ້າມາບີບຄັ້ນເຮົາ. ນັ່ງຢູ່ກໍເປັນທຸກ ເຈັບແຂ້ງປວດຂາ ເຮັດຈັ່ງໃດບັດນີ້? ໃນເມື່ອເປັນທຸກເວລານັ່ງແລ້ວຢືນ ຢືນກໍເປັນທຸກເດ້. ຜູ້ໃດເຄີຍຢືນດົນໆແດ່ ເວລາໄປຕໍ່ຄິວຊື້ສິ່ງຊື້ຂອງ ໃຊ້ເວລາດົນກໍແອ່ງຊ້າຍແອ່ງຂວາ. ອັນນີ້ໃນສ່ວນຂອງກາຍ ຢືນກໍເປັນທຸກ ຢືນກໍເປັນທຸກ. ນອນເດ້ ໃນເມື່ອເມື່ອຍຢືນແລ້ວກໍນອນກໍນັ່ງ ເມື່ອຍຢືນແລ້ວກໍນັ່ງ ນັ່ງກໍເປັນທຸກຄືກັນ ຄືພວກເຮົານັ່ງນີ້ແຫຼະ. ຢືນກໍເປັນທຸກ ນອນກໍເປັນທຸກເດ້. ສັງເກດເບິ່ງບໍ່ ເວລາເຮົານອນ ຊ້າງຊິນອນຫຼັບ ພິກຊ້າຍພິກຂວາຢູ່ ຄືນໜຶ່ງນີ້ພິກຄີງໄດ້ຫຼາຍສິບເທື່ອ ຈຶ່ງຈະນອນຫຼັບ. ເປັນຫຍັງຈຶ່ງພິກຄີງບາດນີ້? ກໍເພາະວ່າມັນເປັນທຸກ. ກິນກໍເປັນທຸກຄືກັນເດ້. ເວລາຫິວນີ້ຫິວແຮງໆ ຢາກກິນ ເວລາກິນເຂົ້າໄປອີ່ມແລ້ວ ເອົາແລ້ວ ບາດນີ້ຄວາມທຸກມາຫາອີກແລ້ວ. ຢາກເຂົ້າຫ້ອງນ້ຳ ຈຳເປັນໄດ້ໄປເຂົ້າຫ້ອງນ້ຳ. ຄັນເຂົ້າຫ້ອງນ້ຳຖີ່ໆ ນັ້ນ ຈັກສີ່ຫ້າເທື່ອກໍເປັນທຸກອີກແລ້ວ. ຈັ່ງວ່າຫິວກໍເປັນທຸກ ກິນອີ່ມກໍເປັນທຸກ. ບາດນີ້ເຮັດຈັ່ງໃດເຮົາຈຶ່ງຊິຊະນະຄວາມທຸກນີ້ໄດ້? ເຮັດຈັ່ງໃດເຮົາຊິຊະນະຄວາມທຸກນີ້ໄດ້? ເພິ່ນວ່າໃຫ້ພາກັນມາສຶກສາ ມາເບິ່ງກາຍເຮົາ ມາເບິ່ງກາຍເຮົາ ເບິ່ງໃຫ້ເລິກໆ. ເບິ່ງໃນທີ່ນີ້ບໍ່ແມ່ນໃຊ້ຕາເບິ່ງເດ້ ໃຫ້ໃຊ້ຈິດຂອງເຮົາເບິ່ງ. ຈິດຂອງເຮົານີ້ເປັນສິ່ງທີ່ລະອຽດທີ່ສຸດ ສາມາດເບິ່ງສິ່ງເຫຼົ່ານີ້ ໃຊ້ເບິ່ງຮ່າງກາຍຂອງເຮົາ ເຮົາກໍຈະເຫັນວ່າສິ່ງເຫຼົ່ານີ້ນີ້ ມັນບໍ່ແມ່ນຂອງເຮົາ ມັນເປັນພຽງ ເພິ່ນວ່າ ສິ່ງທີ່ເຮົາຢືມມາໃຊ້. ຢືມຈາກໃສມາໃຊ້? ຂັນຫ້າກໍໄດ້ແກ່ຮູບ ເວທະນາ ສັນຍາ ສັງຂານ ແລະ ກະວິນຍານ. ສິ່ງເຫຼົ່ານີ້ມາລວມຢູ່ໃນຕົວເຮົານະ. ພິຈາລະນາໃຫ້ດີໆ ເຮົາຈະເຫັນວ່າຮ່າງກາຍນີ້ເຕັມໄປດ້ວຍຄວາມທຸກ. ເພິ່ນຈຶ່ງວ່າ ມະນຸດເຮົາທຸກຄົນນີ້ ຕ້ອງພິຈາລະນາໃຫ້ດີໆ. ບໍ່ແມ່ນຂອງເຮົາ ມັນຢາກແກ່ກໍຄ່ອຍແກ່ໄປ. ເຈັບຢາກໄຂ້ ກໍຊື້ຢາໃຫ້ມັນກິນ ມັນບໍ່ເຊົາກໍຢ່າມັນ ເພາະມັນບໍ່ແມ່ນຂອງເຮົາເດ້. ຫ້າມມັນ ມັນກໍບໍ່ຟັງເດ້. ຫ້າມບໍ່ໃຫ້ເຈັບ ມັນກໍເຈັບ, ຫ້າມບໍ່ໃຫ້ໄຂ້ ມັນກໍໄຂ້. ຖ້າມັນເປັນຂອງເຮົາແທ້, ອັນນີ້ເພິ່ນວ່າມັນບໍ່ແມ່ນຂອງເຮົາ, ເຮົາຫ້າມມັນບໍ່ໄດ້. ເຮົາກໍຕ້ອງເອົາທຳມະນີ້ແຫຼະເຂົ້າໄປຄຸມມັນ, ເຂົ້າໄປຮັກສາຈິດຂອງເຮົາ ໃຫ້ຕັ້ງໝັ້ນ, ໃຫ້ຕັ້ງທ່ຽງ, ບໍ່ໂອນອຽນໄປຕາມມັນ. ມັນຊິເຖົ້າ ມັນຊິແກ່ກໍຢ່າມັນ, ມັນຊິເຈັບ ມັນຊິຕາຍ ມັນຊິພັດພາກກໍ